ທັກທາຍສະບາຍດີເບິດສູ່ຄູ່ສູ່ຄົນເນາະ. ມື້ນີ້ຂ້ອຍຊິພາມາເຮັດເຂົ້າຕົ້ມໄສ້ໝູເນາະ, ເຮັດເຂົ້າຕົ້ມໄສ້ໝູແຊບໆ ຫອມໆ. ອັນນີ້ຫາກໍເຮັດແລ້ວໃໝ່ໆ ຫາກໍຖອກອອກຈາກໝໍ້ໄດ໋ພີ່ນ້ອງ, ອອກອາຍຖ້ວນໆຢູ່. ອັນຊິມາພາເບິ່ງທາງໃນມັນເດີ, ຊິມາເບິ່ງທາງໃນ ມາຊີມນຳກັນເນາະ. ຫາກໍເຮັດແລ້ວໃໝ່ໆ ຍັງບໍ່ທັນໄດ້ຊີມ. ອັນຍັງຮ້ອນໆຢູ່ເດ້ ແຕ່ວ່າອັນຄຶດຢາກແຮງແລ້ວຫັ້ນນະ ກໍເລີຍເອົາມາອັນນັ້ນ ມາປອກ ມາຜ່າຊີມ ແລ້ວກໍມາໂຊໃຫ້ພີ່ໃຫ້ນ້ອງເບິ່ງນຳເນາະ, ເບິ່ງທາງໃນ ເບິ່ງໄປນຳກັນເນາະ. ຂ້ອຍກໍຍັງບໍ່ທັນໄດ້ກິນ ແຕ່ວ່າອັນນ່າ ໄດ້ກິນແລ້ວກໍແຊບໆ ຫອມໆ ພີ່ນ້ອງ. ອັນນີ້ແມ່ນທາງໃນເພິ່ນເດີ ຕັດຕອນຮ້ອນໆເລີຍ. ນີ້ ມີແກ່ນຖົ່ວເນາະ, ກະຊິມາມ່າແກ່ນຖົ່ວເຫຼືອງ ໃຊ້ເປັນແກ່ນຖົ່ວເຫຼືອງ ຊິມາມ່າໄວ້ອັນນ່າ ຄືນໜຶ່ງເລີຍເນາະ. ຄັນຜູ້ໃດບໍ່ມີເວລາຫຼາຍກະໝ່າຢ່າງຕ່ຳບໍ່ໃຫ້ຫຼຸດ 5 ຊົ່ວໂມງເດີພີ່ນ້ອງເດີ, ມັນຈະຄ່ອຍໜ່າຍໜີບໍ່ແຂງເນາະ. ອັນການໝ່າກໍຄືວ່າ ໝ່າຈັກສີ່ຫ້ານ້ຳພຸ້ນລະ ໃຫ້ນ້ຳມັນໃສໆ ຈັ່ງຊີ້ນະພີ່ນ້ອງ. ຄັນມັນຍັງຂຸ້ນຍັງເຫຼືອງຢູ່ ເຮົາກະຫຼີ່ອອກ ເອົາຈົນນ້ຳໃສໆ ຕິ່ງລິ່ງຊີ້ເລີຍເນາະ. ຫຼັງຈາກໝ່າຖົ່ວເຫຼືອງແລ້ວ ລະກະຊິມາໝ່າເຂົ້າໃສ່ເປັນເຂົ້າໜຽວເດີ. ຂ້ອຍໝ່າປະໄວ້ຄືນໜຶ່ງເລີຍ. ບັດນີ້ກະຊິມາເຮັດໄສ້ເພິ່ນເນາະ, ມາເອືອບໄສ້ເພິ່ນ ໃຊ້ເປັນໝູຕິດມັນຈັ່ງຊີ້ເດີພີ່ນ້ອງ. ອັນຂ້ອຍໃຊ້ເປັນໝູຕິດມັນແບບຊີ້ ມັນຈະຄ່ອຍແຊບຫັ້ນນະ. ລະກະຊິມາເອືອບ ຊິມີພິກໄພ ຫົວກະທຽມ ຮາກຫອມປ້ອມ ສາມແນວເນາະ ຊິມາຕຳໃສ່ກັນ. ອັນນີ້ແມ່ນຫົວພິກໄພ ຫົວກະທຽມ ຮາກຫອມປ້ອມ ລະກະມາຕຳໆໆ ເພື່ອວ່າຊິໃສ່ເອືອບ ໃສ່ເອືອບໝູເຮົາເນາະ. ຫຼັງຈາກຕຳລະອຽດລະກະມາເອືອບເລີຍ ຖອກໃສ່ກັບຊີ້ນໝູເຮົາເລີຍ. ອັນນີ້ແມ່ນແປ້ງນົວ ອັນນີ້ນ້ຳຕານ ເກືອ ລະກະອັນນ້ຳຫອຍໂຕນີ້ ກະເອົາໂລດເດີ ຕາມປະລິມານຂອງເຮົາເຮັດເນາະ. ຈະບໍ່ໄດ້ມີສູດເປະໆເດ້ພີ່ນ້ອງ ກະເອົາໂລດ. ມີແຕ່ວ່າຄ່າວໆວ່າຕ້ອງໃສ່ອັນນີ້ ອັນນີ້ຫັ້ນນະ. ອັນນີ້ແມ່ນນ້ຳຊີອິ້ວເຫັດຫອມ ປະມານສາມບ່ວງເນາະ ສາມບ່ວງ. ອັນນີ້ແມ່ນນ້ຳຊີອິ້ວກາພູເຂົາ ຫຼືວ່າຊອດປຸງລົດເນາະ. ນີ້ລະເຮົາກໍມາຄົນໆໆ ຊາວໃຫ້ເຂົ້າກັນ ລະກະເຮົາຊິໄປພັກໄວ້ກ່ອນ. ລະບັດນີ້ເຮົາກໍຊິມາໜຶ້ງຖົ່ວເຫຼືອງເຮົາເດ້ ໜຶ້ງຖົ່ວເຫຼືອງ ລະກະມາຕຳ. ຫຼັງຈາກທີ່ເຮົາໝ່າໄວ້ຄືນໜຶ່ງເນາະ ຕື່ນມາລະເຮົາກະມາໜຶ້ງ ລະກະມາຕຳ ຕຳພໍປະມານ ປະມານນີ້ເນາະ. ລະກະຊິມາຂົ້ວໄສ້ເພິ່ນເນາະ ໃສ່ນ້ຳມັນພືດລົງໄປ ມາຂົ້ວອັນຫົວຫອມ ຫົວຫອມແດງຫັ້ນນະ ໃສ່ຫົວຫອມແດງຢູ່ຫົກຫົວ ຫົກເຈັດຫົວ. ເຮົາກະມາຂົ້ວໃສ່ກັບນ້ຳມັນໃຫ້ເພິ່ນເຫຼືອງຫອມດີເນາະ. ຫຼັງຈາກເພິ່ນເຫຼືອງຫອມດີແລ້ວ ຂ້ອຍກໍຈະມາແບ່ງອອກເຄິ່ງໜຶ່ງ ເພື່ອວ່າຈະເອົາຈົ່ງໄວ້ໄປເອືອບເຂົ້າເນາະ ເອົາອອກເຄິ່ງໜຶ່ງ. ລະກະໂຕນີ້ແມ່ນຊິເອືອບອັນນ່າ ໄສ້ຖົ່ວເຫຼືອງເນາະ. ອັນນີ້ແມ່ນຖົ່ວເຫຼືອງທີ່ເຮົາຕຳເມື່ອກີ້ນີ້ເນາະ ເຮົາກໍເອົາມາຂົ້ວໃສ່ກັບອັນຫົວຫອມແດງເຮົາເລີຍ ລະກະຊິມາປຸງລົດເລີຍພີ່ນ້ອງ. ອັນນີ້ແມ່ນເກືອເດີ ລະກະອັນນີ້ແມ່ນອັນແປ້ງນົວ ນ້ຳຕານ ລະກະຊິມາໃສ່ນ້ຳເຫັດຫອມປະມານຫົກບ່ວງຕັກກິນເນາະພີ່ນ້ອງເນາະ. ລະກະມາຄົນໃຫ້ເພິ່ນເຂົ້າກັນ ໃຫ້ເຄື່ອງປຸງເຂົ້າກັບອັນຖົ່ວເຮົາເນາະ. ຫຼັງຈາກອັນເຮົາຄົນໄດ້ປະມານໜຶ່ງລະ ເຮົາກະຊິມາໃສ່ອັນພິກໄພ ໃສ່ເອົາຫຼາຍພິກໄພ ໃສ່ປະມານເຄິ່ງບ່ວງ ມັນຈັ່ງຫອມ ເຮັດເຂົ້າຕົ້ມ ມັນຈະມີກິ່ນພິກໄພເນາະ black pepper ນະ ຫອມພິກໄພ ມັນຄ່ອຍແຊບເນາະ ເຂົ້າຕົ້ມໝູ. ເຮົາກະຈະມາຊາວເຂົ້າໄດ້ ບາດນີ້ແມ່ນເກືອເດີພີ່ນ້ອງ ເກືອປະມານບ່ວງກາເຟເນາະ ລະອັນນີ້ແມ່ນພິກໄພ. ອັນນີ້ແມ່ນຫົວຫອມທີ່ເຮົາຂ້ຽວຫວ່າງໜຶ່ງຫັ້ນເນາະ ເຮົາແບ່ງອອກເພື່ອວ່າຈະມາເອືອບເຂົ້າ ລະກະໃສ່ພິກໄພເອົາຫຼາຍເດ້ ມັນຈະຫອມ. ເຮົາໃສ່ເກືອເພື່ອວ່າໃຫ້ເຂົ້າເຮົາມີລົດຊາດຫັ້ນນະພີ່ນ້ອງ. ລະເຮົາກະມາຊາວໆ ຄົນໆ ໃຫ້ເຄື່ອງປຸງເຂົ້າກັບເຂົ້າເນາະ. ຫຼັງຈາກອັນນ່າ ເຮົາຊາວມັນເຂົ້າກັນດີແລ້ວ ກະຊິມາຫໍ່ເລີຍ ມາຈັບໃບຕອງວາງຂວາຍກັນເດີພີ່ນ້ອງເດີ. ຕັກເຂົ້າໃສ່ ຕັກໄສ້ໃສ່ ໃສ່ຖົ່ວໃສ່ ລະກະເອົາອັນໝູເຮົາໃສ່ ລະກະເອົາເຂົ້າໃສ່ທາງເທິງອີກເນາະ ລະກະຫຼັນໆໆໆລົງມາໃຫ້ມັນແກ່ນໆເນາະ ຮັດເຂົ້າກັນແກ່ນໆ ລະກະພັບຫົວພັບທ້າຍ. ເຮົາຢາກໃຫ້ມັນແກ່ນ ເຮົາກະຕອກໆໆລົງເນາະ. ນີ້ກະຈະໄດ້ເຂົ້າຕົ້ມແກ່ນໆຈັ່ງຊີ້ເລີຍ. ລ້ວກໍມາມັດ ຂ້ອຍໃຊ້ເປັນອັນນ່າ ຝ້າຍມັດເດ້ພີ່ນ້ອງ. ໃຊ້ຝ້າຍມັດເອົາ ເວລາເຮົາເອົາໄປຕົ້ມຖືກນ້ຳຮ້ອນ ມັນຈະຄ່ອຍອັນນ່າ ບໍ່ເປັນອັນຕະລາຍເນາະ. ອັນບາງຄົນເຂົາເຈົ້າເອົາເຊືອກຟາງມັດຫັ້ນກໍ ເຊືອກຟາງຫັ້ນທັງເປັນພລາສຕິກ ແລ້ວກໍທັງມີສີຍ້ອມເຊືອກຟາງຫັ້ນອີກກໍຫັ້ນນະ ມັນບໍ່ແມ່ນສີອາຫານ ກໍເຊືອກຟາງຫັ້ນມັນເປັນອັນນ່າ ສີແດງ ສີອີ່ຫຍັງຫັ້ນກໍ ມັນບໍ່ດີຕໍ່ສຸຂະພາບເນາະພີ່ນ້ອງເນາະ. ເຮົາກໍບອກຕໍ່ກັນໄປ ເພາະວ່າຫຼາຍຄົນກໍຍັງບໍ່ຮູ້ເນາະ ແຕ່ວ່າຜູ້ໃດຮູ້ແລ້ວກໍດີຫັ້ນນະ ເຮົາອັນນ່າ ຮັກສາສຸຂະພາບໄວ້ກໍດີຫັ້ນນະ. ອັນນ່າ ເວົ້າເລື່ອງອັນມັດເຂົ້າຕົ້ມ ເວົ້າຫຼາຍກໍຍາວເນາະ. ນີ້ເຂົ້າຕົ້ມຂ້ອຍມັດລຽບຮ້ອຍແລ້ວເດ້ພີ່ນ້ອງ ມັດລຽບຮ້ອຍ ຫໍ່ລຽບຮ້ອຍແລ້ວ ຂ້ອຍກໍຊິເອົາໄປຕົ້ມເດ້ບາດນີ້ ຊິໄປຄ້າງໝໍ້ຕົ້ມເນາະ. ອັນນ່າ ຄ້າງໝໍ້ແລ້ວກໍຕົ້ມ ແລ້ວຂ້ອຍກໍຊິເອົາລົງເລີຍ. ທຳອິດຂ້ອຍເອົາລົງທາງນອນນະ ມັນບໍ່ເບິດ ບໍ່ເບິດໝໍ້. ຂ້ອຍກໍເອົາມາລຽງລົງໝໍ້ເລີຍເນາະ. ຂ້ອຍໃສ່ທາງນອນມັນບໍ່ເບິດ ກໍເລີຍເອົາມາໃສ່ທາງຢືນເອົາ ພໍດີ ພໍດີຍາດແຍ່ກັນ ແລ້ວມັນກໍບໍ່ໄດ້ຟູຂຶ້ນຫັ້ນນະ ມັນຈົມນ້ຳຊີ້ເນາະ. ກໍຊິຕົ້ມປະມານ 3 ຊົ່ວໂມງ. ໝໍ້ເຂົ້າຕົ້ມຂ້ອຍ ກົດລວຍລວຍລວຍ ຕົ້ມມາໄດ້ 2 ຊົ່ວໂມງແລ້ວພີ່ນ້ອງ. ຊິຕົ້ມຕໍ່ໄປອີກຈັກ 30 ນາທີຈັ່ງຊິເອົາ. ຄັນເຮົາຕົ້ມໄປ ຄັນນ້ຳແຫ້ງກໍຕື່ມນ້ຳເນາະ. ຫອມໆ ຍັງບໍ່ໄດ້ຊີມ ແຕ່ກິ່ນອອກມາຫອມໆ. ຕອນນີ້ມັນສຸກແລ້ວເນາະ ກໍເອົາຖອກໃສ່ພະຖາດປະໄວ້ໃຫ້ເພິ່ນເຢັນເນາະ. ກໍຊິອອກອາຍຖ້ວນໆເລີຍ ຫາກໍຖອກອອກມື້ກີ້ນີ້ພີ່ນ້ອງ. ກໍໄດ້ເຂົ້າຕົ້ມແຊບໆໄວ້ກິນເນາະ. ເຮົາກິນບໍ່ເບິດກໍເອົາໃສ່ຟຣີເຊີໄວ້ ເຮົາຢາກຍາມໃດເຮົາອອກມາອຸ່ນໃສ່ໄມໂຄຣເວບກິນຊະນະພີ່ນ້ອງ. ນີ້ແຊບໆຫອມໆ. ຄັນແມ່ນໃຜມາເບິ່ງຮອດນີ້ກໍຝາກກົດຕິດຕາມແດ່ເດີ. ມີວິດີໂອຄລິບໜ້າ ມີສູດອາຫານດີໆຈະເອົາຂຶ້ນອີກເດີພີ່ນ້ອງ.